ສະບາຍດີ. ມື້ນີ້ເຮົາມາແກ້ຄຳຖາມວິຊາພາສາລາວເນາະ. ຈົ່ງບອກວ່າຕົວວໍເຮັດໜ້າທີ່ຫຍັງໃນຄຳລຸ່ມນີ້ເນາະ. ເອົາ ເຮົາມາເບິ່ງນຳກັນເນາະ. ຢູ່ໃນຄຳທີໜຶ່ງ ຄຳວ່າສິວເນາະ. ສິວຢູ່ໃນຕົວນີ້ແມ່ນເຮັດໜ້າທີ່ເປັນຕົວສະກົດເນາະ ຢູ່ໃນນີ້ ບໍ່ແມ່ນເຮັດໜ້າທີ່ເປັນສະຫຼະເນາະ. ເຮົາມາເບິ່ງນຳກັນ. ຈັ່ງຊັ້ນອາຈານຊິແຍກໃຫ້ເບິ່ງເນາະ. ນີ້ເນາະ ນີ້ຕົວສໍນີ້ແມ່ນເປັນພະຍັນຊະນະເນາະ ປະສົມກັບສະຫຼະອິ ແລະ ກະປະສົມກັບຕົວວໍເນາະ ມັນຊິໄດ້ຄຳວ່າສິວ. ຈັ່ງຊັ້ນວໍຕົວນີ້ເນາະ ແມ່ນເຮັດໜ້າທີ່ເປັນຕົວສະກົດ ເຮັດໜ້າທີ່ເປັນຕົວສະກົດ. ແລະ ຄຳທີສອງ ຄຳວ່າຄວາມ ຢູ່ໃນຕົວນີ້ແມ່ນເຮັດໜ້າທີ່ເປັນພະຍັນຊະນະຄວາມເນາະ. ທີ່ຈິງແລ້ວຄຳນີ້ເຮົາພາກັນອ່ານວ່າຄວາມ ບໍ່ແມ່ນເນາະ ເຮົາອ່ານວ່າຂ້າມ ຂ້າມ ຕົວຄໍ ແລ້ວກະຕົວວໍເນາະ ມາຄວບກັນ ແລະ ປະສົມກັບສະຫຼະອາ ແລະ ກະປະສົມກັບຕົວວໍເນາະ. ແຕ່ວ່າຕົວວໍເຮັດໜ້າທີ່ເປັນພະຍັນຊະນະ ເປັນພະຍັນຊະນະຄວາມເນາະ. ແລະ ຄຳທີສາມ ຄຳວ່າຊ່ວຍ ຢູ່ໃນນີ້ ຊ່ວຍຕົວນີ້ ຕົວວໍນີ້ເຮັດໜ້າທີ່ເປັນສະຫຼະເນາະ ຢູ່ໃນນີ້. ເອົາມາເບິ່ງນຳກັນວ່າມັນເຮັດໜ້າທີ່ເປັນສະຫຼະແນວໃດເນາະ. ຕົວສໍເນາະ ປະສົມກັບສະຫຼະອົວ ແລະ ກະປະສົມກັບຕົວຍໍ ແລະ ກະປະສົມກັບໄມ້ເອກເນາະ. ແຕ່ວ່າຢູ່ໃນນີ້ ຕົວວໍນີ້ເຮັດໜ້າທີ່ເປັນສະຫຼະເນາະ. ຊັ້ນເຮົາມາເບິ່ງນີ້ເນາະ ວ່າຢູ່ຕົວວໍຕົວນີ້ເຮັດໜ້າທີ່ເປັນສະຫຼະນີ້ ຍ້ອນວ່າສະຫຼະອົວຕົວນີ້ເນາະ ເປັນສະຫຼະປ່ຽນຮູບ ແຕ່ມັນຈະປ່ຽນຮູບກໍຕໍ່ເມື່ອມີຕົວສະກົດເຂົ້າມາເນາະ ມັນຈຶ່ງປ່ຽນຮູບເນາະ ມັນຈຶ່ງປ່ຽນຮູບມາເປັນຕົວວໍຕົວນີ້ເນາະ. ແລະ ຄຳທີສາມ ຄຳວ່າຫວານເນາະ. ເຮົາມາເບິ່ງຄຳວ່າຫວານນີ້ ມັນເຮັດໜ້າທີ່ຫຍັງຢູ່ໃນນີ້ເນາະ. ຄຳວ່າຫວານ ຫວານນີ້ມັນຊິເປັນຈັ່ງຊີ້ເນາະ ຕົວວໍປະສົມກັບສະຫຼະອາ ແລະ ກະປະສົມກັບຕົວນໍ ມັນຈະເປັນຫວານເນາະ. ແຕ່ວ່າວໍຕົວນີ້ເຮັດໜ້າທີ່ເປັນພະຍັນຊະນະຄວາມ ເປັນພະຍັນຊະນະປະສົມເນາະ ເປັນພະຍັນຊະນະປະສົມ. ແລະ ຄຳທີສາມ ຄຳວ່າກ່ຽວ ກ່ຽວໃນນີ້ເນາະ ຕົວກໍປະສົມກັບສະຫຼະເອຍ ແລະ ກະປະສົມກັບຕົວວໍ ແລະ ກະປະສົມກັບໄມ້ເອກເນາະ. ແລະ ຢູ່ໃນນີ້ເນາະ ສະຫຼະເອຍຕົວນີ້ເນາະ ສະຫຼະເອຍເບິດຕົວນີ້ນີ້ ມັນຊິມາປ່ຽນເປັນຕົວນີ້ເນາະ ເຮົາຈຶ່ງໄດ້ຄຳວ່າກ່ຽວ. ແຕ່ວ່າຕົວວໍໃນນີ້ແມ່ນເຮັດໜ້າທີ່ເປັນຕົວສະກົດ ຕົວສະກົດ. ແລະ ຄຳວ່າບົວຢູ່ນີ້ເນາະ ຄຳວ່າບົວ ຕົວບໍນີ້ເນາະ ແລ້ວກໍປະສົມກັບສະຫຼະອົວເນາະ. ຈັ່ງຊັ້ນ ຕົວວໍຢູ່ໃນທີ່ນີ້ແມ່ນເຮັດໜ້າທີ່ເປັນ ປັນສະຫຼະເນາະ ຕົວນີ້ ສະເພາະຕົວນີ້ໄດ້ເດີ ສະເພາະສະຫຼະອົວນີ້ເນາະ ມັນຈະເຮັດໜ້າທີ່ເປັນສະຫຼະເນາະ ບໍ່ແມ່ນຕົວສະກົດເນາະ ຕົວນີ້ເນາະ. ຕົວວໍເຮັດໜ້າທີ່ເປັນສະຫຼະ ເປັນສະຫຼະເນາະ ເພາະວ່າຕົວນີ້ມັນເປັນສະຫຼະອົວ ຕົວນີ້ເພາະວ່າເປັນພະຍັນຊະນະເຄົ້າເນາະ ເປັນສະຫຼະເຄົ້າເນາະ. ແລະ ບັດນີ້ຄຳວ່າວັກ ບັດນີ້ຄຳຕົວນີ້ເນາະ ວັກຕົວນີ້ ຕົວກໍປະສົມກັບສະຫຼະອົວ ແລະ ປະສົມກັບຕົວກໍເນາະ ຕົວກໍຕົວນີ້. ສະນັ້ນ ອັນນັ້ນບາງຄົນຊິວ່າ ເອົ້າ ຕົວນີ້ມັນບໍ່ແມ່ນພະຍັນຊະນະຄວບບໍ? ຕົວວໍເຮັດໜ້າທີ່ເປັນພະຍັນຊະນະຄວບບໍ? ບໍ່ແມ່ນເນາະ ຕົວນີ້ ໃຫ້ເຮົາເບິ່ງຕຳແໜ່ງທີ່ເຮົາວາງໄມ້ກັນນີ້ເນາະ ໃຫ້ເຮົາຕຳແໜ່ງເບິ່ງ ວາງໄມ້ກັນນີ້ວ່າມັນຢູ່ໃນຕຳແໜ່ງໃດເນາະ. ຈັ່ງຊັ້ນ ຕົວວໍຢູ່ໃນທີ່ນີ້ແມ່ນເຮັດໜ້າທີ່ເປັນ ເຮັດໜ້າທີ່ເປັນສະຫຼະ ສະຫຼະ. ບັດນີ້ຄຳວ່າຂວັນ ບັດນີ້ເນາະ ຄຳວ່າຂວັນ ຂວັນໃນທີ່ນີ້ເນາະ ທີ່ຈິງແລ້ວເຮົາບໍ່ໄດ້ອ່ານຄຳວ່າຂວັນເນາະ ມັນຊິອ່ານວ່າຂວັນ ຕົວນີ້ເນາະ ເພາະວ່າເຮົາຊິເອົາອັນ ຂໍ ກັບ ວໍ ນີ້ຄວບກັນເນາະ ມັນຊິເປັນຈັ່ງຊີ້ ຕົວ ຂໍ ກັບຕົວ ວໍ ນີ້ເນາະ ເປັນພະຍັນ ມັນເປັນຄວບກັນ ແລ້ວປະສົມກັບສະຫຼະອະ ແລ້ວປະສົມກັບຕົວ ນໍ ເນາະ ມັນຊິອອກມາແນວນີ້ເນາະ. ຈັ່ງຊັ້ນ ຈັ່ງຕົວ ວໍ ເຮັດໜ້າທີ່ເປັນພະຍັນຊະນະຄວບ ພະຍັນຊະນະຄວບ ແລະ ໂຕນີ້ພັດຕ່າງອີກເນາະ ຄັນວ່າຫາກໄມ້ກັນມາຢູ່ບ່ອນນີ້ເນາະ ໄມ້ກັນມາຢູ່ບ່ອນນີ້ເນາະ ໂຕນີ້ເຮົາຈັ່ງເອີ້ນວ່າຂວັນເນາະ ເພາະມັນມີສະຫຼະຢູ່ໃນພາສາລາວເຮົາ ມັນຊິເປັນອັນນີ້ເນາະ ໂຕນີ້ ເປັນຈັ່ງຊີ້ ຕົວ ຂໍ ເນາະ ແລ້ວເຮົາຊິປະສົມກັບສະຫຼະອົວ ແລະ ປະສົມກັບຕົວ ນໍ ເນາະ. ຈັ່ງຊັ້ນ ຕຳແໜ່ງຂອງໂຕນີ້ເນາະ ໂຕນີ້ຄືສະຫຼະອົວໂຕນີ້ ມັນຊິປ່ຽນມາເປັນຈັ່ງຊີ້ເນາະ ປ່ຽນມາເປັນຈັ່ງຊີ້ ມັນຊິຕ່າງກັບໂຕເທິງເນາະ. ຢູ່ໃນທີ່ນີ້ ຄັນວ່າຫາກຄຳນີ້ເຫັນອັນນີ້ເນາະ ຕົວ ວໍ ເຮັດໜ້າທີ່ເປັນສະຫຼະເນາະ ເພາະສອງຄຳນີ້ມັນຊິຕ່າງກັນເນາະ ສອງຄຳເນາະ ສອງຄຳນີ້ມັນຕ່າງກັນ ອອກສຽງຕ່າງກັນ. ແຕ່ວ່າສ່ວນຫຼາຍເຮົາອ່ານຕົວເທິງນີ້ມາອອກ ມາອອກຕົວນີ້ເນາະ. ຈັ່ງຊັ້ນເຮົາອັນນັ້ນ ເພາະວ່າອັນໜຶ່ງພາສາລາວເຮົານີ້ມັນ ເຮົາອີງໃສ່ກັບພາສາຕ່າງປະເທດເນາະ. ສຳລັບຄຳຖາມຂໍ້ນີ້ຊິເບິດສ່ຳນີ້ເນາະ.